ແມ່ນເຮົາຈະໄດ້ຕື່ມເບື້ອງຂວາໃສ່ເບື້ອງຊ້າຍ. ຄັນເບື້ອງຂວາມີເທົ່າໃດ? ສອງ. ເບື້ອງຊ້າຍ ສາມ. ເຮົາຊິເວົ້າແນວໃດ? ສາມ. ໃນຄູຈະໃຫ້ພວກຫຼານຄິດດ້ວຍຕົນເອງກ່ອນ. ໃຫ້ພວກຫຼານຄິດດ້ວຍຕົນເອງ 15 ນາທີ ໂດຍນຳໃຊ້ຝາກະຕຸກເປື້ອນຫຍ້າເດີ. ອັນໃຜເອົາຂຶ້ນມາອີກແລ້ວ ຕອນນີ້ເອົາລົງກ່ອນ. ສາມບວກສອງ. ມັນເປັນຫຍັງ? ມານັ່ງເພື່ອໃຫ້ເຂົາຈຸດປະສົງ. ໃຫ້ໄດ້ເລີ່ມເຮັດເດີ. ໂອ້ຍ ກຸ່ມນີ້ຄືວ່າບ່ອນເດີ. ອັນນີ້ເດີ ເຮັດຕາມບົດຕາມຮູບ. ເຮົາຊິເວົ້າແນວໃດ? ໃຫ້ພວກເວລາ 15 ນາທີ. ເປັນ າໃຫ້ເດີພວກຫຼານເດີ. ເອົາຫຼານບາດ. ເອົາແລ້ວບໍ? ເອົາແລ້ວບໍ? ແລ້ວເກັບໄປ ແລ້ວເກັບໄປກ່ອນ ເອົາໃສ່ກວາດລ້າງດີໆ ເອົາເຂົ້າ ເອົາເຂົ້າຄືນ ເອົາເຂົ້າຄືນ ເອົາໄປແລ້ວ ແລ້ວ. ບໍ່ສັ່ນແລ້ວ ເອົາເຂົ້າໄວ້ ບໍ່ສັ່ນ ເອົາເຂົ້າໄວ້ ເອົາຕັ້ງໄວ້ທາງກາງ ຕັ້ງໄວ້ທາງກາງ ແລ້ວເຮັດໄປເລີຍ ເຮັດໃຫ້ຄູເບິ່ງ ເອົາມາຕັ້ງໃນກາງ ເອົາມາຕັ້ງໃນກາງ ກາງ ເອົາມາຕັ້ງໄວ້ຢູ່ກາງນີ້ ຄືວ່າ ບໍ່ ອ່ານເຂົ້າມາຈັບຂອງຢູ່ໜ້າໂຕະໂລດ ບາດນີ້ ນັ້ນໆໆ ວອງສະຫວັນ ໃຜມີຫຍັງຢູ່ໜ້າໂຕະດຽວນີ້ຫັ້ນ ເອົາລົງໄປກ່ອນ ເອົາຄຳໄວ້ວ່າອັນນັ້ນ ເອົາປະລິນຍາ ເອົາວ່າ ມີແຕ່ຄວາຍມາຜິດ ເຮົາມາຄິດນຳກັນ ມື້ໜຶ່ງວ່າພວກຫຼານເຮັດຈັ່ງໃດ ມື້ໜຶ່ງນີ້ພວກຫຼານເຮັດຈັ່ງໃດ ໃຫ້ຄຸນເອົາປາກກະຕຸກໃຫ້ພວກຫຼານສະແດງຄືແພດຂອງຕົນ ເຫັນບໍ່? ມາເຮັດໃຫ້ໝູ່ເບິ່ງວ່າພວກຫຼານນີ້ເຮັດແບບໃດ ແລະແສນຜູ້ອື່ນອື່ນອອກມາອີກ ມາເບິ່ງກັນວ່າຊິຄືກັນບໍ່ຫຼືບໍ່ເນາະ. ເຮົາມີລົດທຳອິດຈັກຄັນ? ລົດທຳອິດສາມຄັນແມ່ນບໍ່? ນີ້ໃຫ້ຜູ້ແທນໃຫ້ລົດເດີ ປາກກະຕຸກໃຫ້ ມາອີກຈັກຄັນ? ສອງ. ເຂົາບອກແລ້ວເນາະວ່າລົດທັງໝົດມີເທົ່າໃດ? ມີຫ້າຄັນ. ໄປນັ່ງ ໄປນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ໃຫ້ຄູໃຫ້ພວກຫຼານອອກມາສະແດງວິທີຄິດຢູ່ກະດານ. ນັ່ງນະ ກ່ອນທຳອິດ ຈາກນັ້ນລະຕຶງໃສ່ຢູ່ກະດານເນາະ ຕຶງຕົວເລກເນາະ ເຮັດປະໂຫຍກສັນຍະລັກ ເຂົ້າໃຈບໍ່? ໄປກ່ອນ ອັນນັ້ນກ່ອນທຳອິດ ເບິ່ງ ມາເຮົາຈະມາສອນ ແຕ່ລະຄົນມີລະຄວນມາເບິ່ງ ອັນນີ້ ອັນນີ້ ຈະມາສອນ ຫຼານເວົ້າສູ່ໝູ່ຟັງເນາະ. ສາມບວກສອງເທົ່າກັບຫ້າ ໃຫ້ເຮັດແບບນີ້ ພວກຫຼານ ພວກຫຼານເຮັດແບບນີ້ຢູ່ບໍ່? ເຮັດ ແມ່ນເຮັດຢູ່ບໍ່? ເຮັດ ມີຕ່າງບໍ່? ພວກຫຼານໄດ້ເຮັດແບບຕ່າງຢູ່ບໍ່? ເສີບ ເອົາເຕົາສຸກມາເສີບນະ ກ່ອນ ກ່ອນ ມາເບິ່ງເດີ ເຕົາສຸກມາເສີບ ແລ້ວເຮັດຕ່າງເດີ. ເຮັດຫຍັງບັດ ເວົ້າສູ່ນ້ອງຟັງນີ້. ສອງ ສອງບວກກັບໜຶ່ງ ເທົ່າກັບສອງ. ດຽວກ່ອນ ດຽວກ່ອນ ຟັງກ່ອນນະ. ຕອນນີ້ນາຍຄູວ່າໃຫ້ພວກຫຼານເອົາຝາກະຕຸກມາໃສ່ນີ້ບໍ? ບໍ່ ສອງບວກໜຶ່ງເປັນສອງ. ນາຍຄູແນະນຳຕອນນີ້ ນາຍຄູວ່າເອົາຝາກະຕຸກມາໃສ່ນີ້ບໍ? ເດ້ ນາຍຄູວ່າຢູ່ໃນນີ້ໃຫ້ເຮັດຫຍັງ? ໃຫ້ຕື່ມຫຍັງ? ໃຫ້ຕື່ມຕົວເລກ. ເອົາອອກໃໝ່ເດີ ເດີ ໃຫ້ເຄື່ອນຍ້າຍຝາກະຕຸກ ແລ້ວຈະຕື່ມຕົວເລກໃສ່. ເອົາ ຕື່ມໃສ່ ຕື່ມໃສ່. ແໝ່ ແໝ່ ເອົານະ ເບິ່ງ ເບິ່ງ. ເອົາໄປຢາ ໜຶ່ງບວກກັບໜຶ່ງ ໜຶ່ງບວກກັບໜຶ່ງເປັນສອງ ຮະ ໜຶ່ງບວກກັບໜຶ່ງເປັນສາມ. ບັດນີ້ຫຼານເວົ້າສູ່ເຂົາຟັງເບິ່ງ ຫຼານເວົ້າເລີຍ. ໜຶ່ງບວກໜຶ່ງເທົ່າກັບສາມ. ນີ້ບໍ່? ແມ່ນຊະບໍ່? ນີ້ບໍ່? ນີ້ບໍ່? ແມ່ນຊະບໍ່ ຫຼານ? ບໍ່. ຫຼານເຮັດບໍ່ແບບນີ້? ບໍ່. ໂອ້ ບໍ່ເຮັດຊ້ຳແບບນີ້. ໄປຕ່າງ ຖ້າຈະສອນເບິ່ງ ອັນນີ້ ເອົາເບິ່ງເດີ ເບິ່ງ ອາຈານສອນເຮັດເດີ. ນັ່ງ ນັ່ງທີ່ລະ ນັ່ງທີ່ລະ ວ່າໄປນັ່ງ ໄປນັ່ງຢູ່ບ່ອນນັ້ນ. ສີ່ບວກກັບສາມ ສີ່ ສອງ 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 ສອງບວກກັບສາມ. ນະ ເຂົ້າໄປເລີຍ. ຕອນນັ້ນເຮັດຢູ່ໂຕະ ຫຼານຄືບໍ່ໄດ້ເຮັດແນວນີ້? ແຕ່ວ່າດຽວນີ້ເຄື່ອນຍ້າຍຝາກະຕຸກຢູ່ບ່ອນນີ້ ຢູ່ບ່ອນນີ້ ເຮັດຈັ່ງໃດ? ເພື່ອນຂ້າງເຮັດຕ່າງບໍ່? ນັກຮຽນຄ່ະ ຄືວ່າເຮັດຢູ່ໂຕະກະຈັ່ງໜຶ່ງ ອອກມາຄືວ່າເຮັດຈັ່ງໜຶ່ງເດີ ອັນນີ້ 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 ອ້າວ ດຽວກ່ອນ ພວກຫຼານບໍ່ເຂົ້າໃຈບໍ່? ນາຍຄູວ່າ ເອົາຫຍັງຕື່ມໃສ່ ເອົາຝາກະຕຸກບໍ່ຕື່ມໃສ່ບໍ່? ແນ່ ລູກເພິ່ນມາສອງຄົນ. ອ້າວ ມັນຈະໄດ້ ສອງບວກກັບສາມເປັນຫ້າ ບວກຢູ່ໃສ? ບວກນັ້ນບວກ ອັນນີ້ຄືຢູ່ຫັ້ນ ສອງບວກກັບສາມເປັນຫ້າ ອັນນີ້ຫຼານລອງຈັບຕາມຮູບເຂົາບໍ່ນີ້? ຮູບທຳອິດມີເທົ່າໃດ? ມີສາມ ຫຼານລອງແບ່ງໃໝ່ຄືນ ມີສອງ ສອງ ອ້າວ ອັນນີ້ໄດ້ສິບເທົ່າໃດ? ສາມບວກ ສາມບວກ ເຂົ້າໃຈໄດ້? ບາດນີ້ຫຼານສັງເກດເບິ່ງດູ ທາງຫຼັງລົດມີຈັກຄັນ? ສອງ ສອງຄັນເປັນແນວໃດ? ໝາຍຄວາມວ່າສອງຄັນເປັນແນວໃດ? ນີ້ ມີລົດສາມຄັນ ມີສອງຄັນ ມາອີກ ເຂົາວ່າ ເຮັດໄດ້ໄປນະ ນ້ອງເຮັດລົງນະ ເປັນ ອ້າວ ຫຼານຂຽນເບິ່ງ ເປັນຫຍັງລະ? ເອົາເບິ່ງເຂົາເຮັດ ເບິ່ງເຂົາເຮັດ ຂຽນໃສ່ບລັອກ. ສົມມຸດວ່າເຮົາໄປຢູ່ສັນຍະລັກ ໄດ້ຍິນບໍ່ທາງຫຼັງ? ໄດ້ຍິນບໍ່? ສົ່ງໄດ້ຍິນແດ່ຄ່ະນີ້. ເອົາ ເວົ້າໃໝ່ແມ່ນຄຳດັງໆ. ສາມບວກໃຫ້ສອງລວມກັນເປັນຫ້າ. ອ່ານຕາມປະໂຫຍກສັນຍະລັກ. ສາມບວກກັບສອງເທົ່າກັບຫ້າ. ສາມບວກສອງເທົ່າກັບຫ້າ. ອ່ານມາກະຈົກ. ສາມບວກສອງເທົ່າກັບຫ້າ. ອ່ານແນວນັ້ນເນາະ ພວກຫຼານ. ອ່ານຄຳໃໝ່ລະ ອ່ານ. ເອົາໃໝ່ ອ່ານປະໂຫຍກສັນຍະລັກນຳກັນ. ດັງໆ. ສາມບວກສອງເທົ່າກັບຫ້າ. ແລ້ວພວກຫຼານໄດ້ເຫັນບໍ່ນາງ ວຽກທຳກັບເພື່ອນຍ້າຍປາກະຕຸກ ລາວເຮັດແນວໃດ? ທຳອິດນາຍຄູກໍເລີຍຕັດສິນວ່າໄວ້ທຳອິດ ທຳອ່ອນ ແຕ່ທຳອິດກ້ອງໃສ່ຂອງມັນເຮັດໃຫ້ເຫັນບໍ່? ບາດນີ້ລາວເອົາປາກະຕຸກສາມອັນມາຢູ່ນີ້ ແລ້ວເອົາປາກະຕຸກສອງອັນມາຢູ່ນີ້ ແລ້ວກໍໄວ້ສາມບວກສາມບວກສອງເທົ່າກັບຫ້າ ແລ້ວກໍບໍ່ໄດ້ເອົາໃສ່. ເວລາເຮົາລວມ ເຮົາຊິເວົ້າວ່າບວກບໍ່? ເຮົາລວມນີ້ ເຮົາຕື່ມໃສ່ນີ້ ເຮົາເວົ້າບວກເຮົາ ບວກກັບສອງເທົ່າກັບຫ້າ. ເຮົາໃສ່ມາເທົ່າກັບອີກຊະບໍ່? ເຮົາໃສ່ຫຍັງ? ຕົວລວມ ບໍ່. ອັນນັ້ນຊິໃສ່ຄຳວ່າເທົ່າກັບ ຫຼື ເປັນ? ໃສ່ຄຳວ່າເປັນເນາະ. ໃນຈັ່ງຊີ້ເນາະ ເບິ່ງໜຶ່ງລະເພື່ອນຕາມຮູບເຂົາແມ່ນສອງຄັນມາຫາແມ່ນບໍ່? ມາອີກແມ່ນບໍ່? ສະນັ້ນເຮົາກໍຕື່ມຕົວນີ້ໃສ່ ເອົາສອງຕື່ມໃສ່ສາມເປັນຫ້າ ນີ້ເນາະ ເລື່ອງງ່າຍໆ ເອົາສອງຕື່ມໃສ່ສາມເປັນຫ້າ. ປະລິນຍາ ເຫັນບໍ່ໃນຮູບເພື່ອນມື້ນີ້? ນາຍຄູບໍ່ໄດ້ໃຫ້ພວກຫຼານເອົາຝາກະຕຸກມາໃສ່ໃນບລັອກ ນາຍຄູວ່າຖ້າໃຫ້ພວກຫຼານຂຽນເປັນປະໂຫຍກສັນຍະລັກ ເອົາຕົວເລກເນາະມາຕື່ມໃສ່ ຕົວນີ້ມີແຕ່ເພື່ອນຝາກະຕຸກຕາມຮູບພາບນະ. ມາປາດຄືນອີກເດີ. ເຫັນບໍ່? ໃນຄູມີແນວໃຫ້ເຮັດຢູ່ເດ້ນີ້. ເອົາສອງຕື່ມໃສ່ສາມເປັນຫ້າ ແລ້ວປະໂຫຍກສັນຍະລັກເຮົາຈະຂຽນ ສາມບວກສອງເທົ່າກັບຫ້າ ເດີ. ເຂົ້າໃຈບໍ່? ເອົາ ເວົ້າຄືນແລ້ວນີ້ ໃຫ້ຄູເປັນຄົນເຕືອນ ພວກຫຼານເປັນຄົນເວົ້າ. ສາມບວກສອງເທົ່າກັບຫ້າ ສາມບວກກັບສອງ ດຽວກ່ອນ ແມ່ນຫຍັງນີ້? ເອົາໃໝ່ ເອົາ ນັ້ນ ຟັງ ບອກນຳແມ່ຄູ ເອົາສອງລວມກັບສາມ ເອົາແມ່ ເອົາສອງຕື່ມໃສ່ສາມເປັນຫ້າ ອີກ ເອົາສອງຕື່ມໃສ່ສາມເປັນຫ້າ ປະໂຫຍກສັນຍະລັກແມ່ນ ສາມບວກສອງ ສາມບວກສອງ ເທົ່າກັບຫ້າ. ຍັງຊິວ່າເປັນຢູ່ ສະບາຍໜ້າພໍ່ຕາລີ ເທົ່າກັບຫ້າ ເວລາເຮົາອ່ານປະໂຫຍກສັນຍະລັກ ເຮົາອ່ານວ່າເທົ່າກັບເດີ. ຂົ້າໃຈບໍ່ບັດນີ້? ຖ້າເຂົ້າໃຈແລ້ວນີ້ ຄູມີບົດຝຶກຫັດໃຫ້ພວກຫຼານເຮັດ ໃຫ້ພວກຫຼານເບິ່ງຮູບ ເອົາ ໃຫ້ຄູມີຮູບ ຮູບຈັກໜ້ອຍແດ່. ດຽວກ່ອນເດີ ສັງເກດເບິ່ງນີ້ເນາະ ໃຫ້ເຫັນໄວ້ບົດຝຶກຫັດຂອງຫຼານ ຢູ່ໃນນີ້ມີຮູບ ຮູບຫຍັງນີ້? ນົກ ຟັງເດີ ມີນົກສອງໂຕ ມ້າອີກສີ່ໂຕ ນົກທັງໝົດມີຫົກໂຕ ນາຍຄູຈະໃຫ້ພວກຫຼານຂຽນປະໂຫຍກສັນຍະລັກໃສ່ໃນບລັອກນີ້ ເຂົ້າໃຈບໍ່? ເອົາ ຟັງອີກ ມີນົກສອງໂຕ ມ້າອີກສີ່ໂຕ ນົກທັງໝົດມີຫົກໂຕ ຄຳສັ່ງໃຫ້ ຈົ່ງຂຽນປະໂຫຍກສັນຍະລັກ ແລ້ວໃຫ້ພວກຫຼານກຽມສໍຂຶ້ນມາ ຜູ້ລະໜຶ່ງກ້ານ. ນີ້ ເອົາສໍຂຶ້ນມາດຽວ ອັນໃດລະສໍ ໂອ້ຍ ແລ້ວ ຂຽນຊື່ແລ້ວ. ນີ້ ຜູ້ລະໃບເດີ ໂດຍ ຂຽນຊື່ໃສ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຮັດແລ້ວຈັ່ງຂຽນໃສ່ກໍໄດ້. ເອົາ ກ່ອນນີ້ແມ່ນໃຫ້ພວກຫຼານຂຽນຊື່ເດີ. ຕື່ມຕາມຕົວໃນຄູອ່ານນຳຟັງຄືນອີກ ເຂົາສັ່ງ ມີນົກສອງໂຕ ມ້າອີກສີ່ໂຕ ນົກທັງໝົດມີຫົກໂຕ. ຫາຫຍັງ? ແລ້ວລະ ເອົາຫຼານ ຟັງ ໃຫ້ຄູບອກກ່ອນ. ໄປຢືມໝູ່ກ່ອນໄປ. ນີ້ຄືຫຼານ ນີ້ຄືຫຼານ. ແລ້ວບໍ່? ແລ້ວລະນັ່ງຢູ່ບ່ອນ ແລ້ວລະນັ່ງຢູ່ບ່ອນ. ແມ່ນຫຍັງນີ້ເຫີ ສອງສາມຄົນນີ້ແມ່ນຫຍັງ? ຂຽນຊື່ນຳ ຂອງໃຜນີ້? ຢູ່ບ່ອນກ່ອນ ຢູ່ບ່ອນກ່ອນ ໄປຢູ່ບ່ອນ ນາຍຄູຊິເກັບເອງ. ໄປ ແລ້ວລະຢູ່ບ່ອນກ່ອນເດີ ນາຍຄູຊິເກັບເອງເດີ. ເອີຍ ຈະເຄີຍເຫັນບໍ່? ມີປ້າຍເດີ ມີປ້າຍຢູ່ແຕ່ຈະມີ ມີຕົວນັ້ນລົງກວດງານເລີຍ ໃຊ່ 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 ແມ່ຄູວ່າໃຜແລ້ວເຮັດຈັ່ງໃດ? ໃຜ ບໍ່ເຫັນດອກ ແລ້ວລະແມ່ຢູ່ບ່ອນ ໃຜຕົວນອນຢູ່ ທຳໄມນາຍຄູໄປເກັບເອງ? ຫຼັງຂຽນໄດ້ແລ້ວ ໂອ້ຍ ເອົາໄປ ເຕີມໃສ່ ໂອ້ຍ ເອົາ. ບອກວ່າໃຫ້ຢູ່ບ່ອນ ເຮັດໄດ້ເບີດ ຫື? ນາງວັງຢູ່ ນາງ. ແລ້ວວ່າໄງ? ອັນນີ້ ອັນນີ້ ແລ້ວກໍນັ່ງຄຳທຳອິດ ຂຽນຊື່ໃສ່ໃນບລັອກ. ແລ້ວວ່າ ເບິ່ງດີໆ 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 ຂຽນຕາມ. ເຮັດເອງບໍ່? ນີ້ຄູບອກກັນບໍ່ເອີ? ເອົາໄວ້ກ່ອນ. ຟັງເດີ ມີນົກສອງໂຕ ມ້າອີກສີ່ໂຕ ນົກທັງໝົດມີຫົກໂຕ. ທຳໄປ. ແປັບໜຶ່ງ ນັ້ນແຫຼະ. ອີກ 2 ນາທີ. ຂຽນເລກ 2. 4. ປະໃໝ່ ປະໃໝ່ ມີນົກສອງໂຕ ສອງໂຕມັນຊິແທນເປັນອີ່ສັງ ແລ້ວມ້າອີກສີ່ໂຕ ຟັງເຂົາວ່າມ້າອີກສີ່ໂຕຊິແທນເປັນອີ່ສັງ ແຕ່ນົກທັງໝົດມີຫົກໂຕ. ຍັງເລີຍ ບາຍບາຍ ເອົາແລ້ວ. ຫົກ ຫົກ ຫົກ. ເບິດເວລາ ລົງ. ຍ່າງໄປ ຍັງນາງແກ້ວພິມພາ ນາງດອກສະຫວັນ ແມ່ນແກ້ວພິມພາບໍ່ແລ້ວຊ້ຳ ນີ້ດອກສະຫວັນນາງຍັງແລ້ວເດ້ນີ້. ນາງອີບອນ ເປັນໃຜຈັບປາກະຕຸກອີກແລ້ວເນາະ? ນໝູ່. ໃຫ້ຄຳໃບ້ ອ້າວ ເວົ້າສູ່ຟັງນະ ທາງອັນນັ້ນຫາເທີ ທາງນັ້ນເພິ່ນແລ້ວນຳຫຼັງໝູ່ ຈັກຖືກບໍ່ຖືກຫັ້ນ. ຟັງຄຳໃບ້ແລ້ວ ອ່ານຄືຄຳໃບ້ ເວົ້າດັງໆ. 2 ບວກ 4 ເທົ່າກັບ 6 ລະວ່າຖືກບໍ່? ຕົບມືຊົມເຊີຍນຳແດ່. ພວກຫຼານເຮັດແບບນີ້ຢູ່ບໍ່? ໃຜເຮັດແບບນີ້ແມ່ນ ໃຜເຮັດຕ່າງ ແມ່ນບໍ່ຖືກກັນ? ມີໃຜເຮັດຕ່າງແດ່? ຮະ? ອ້າວ ສະແດງວ່າຍັງບໍ່ທັນເຂົ້າໃຈບໍ່ຕິ? ຮະ? ຍັງໃຜບໍ່ໄດ້ເຮັດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ ມີເຈັດຄົນໃນຄູ່ສັງເກດເບິ່ງ. ເຂົາຫາ ເຂົາຖ້າພາສຸກໄປຂຽນຫຍັງ? 4 ບວກ 2 ເທົ່າກັບ 6 ແມ່ນບໍ່ຂອງຫຼານ? ແມ່ນບໍ່? ສຳລັບການບວກເຮົາຄິດກັນໄດ້ເດີ ແຕ່ວ່າຖ້າວ່າໃຫ້ຂຽນຕາມໂຈດແທ້ໆ ກໍແມ່ນເອົາ ເຂົາໃຫ້ເອົາ 4 ມາຕື່ມເຂົ້າ 2 ແມ່ນບໍ່? ສຸດທ້າຍ ສຳລັບຊົ່ວໂມງນີ້ແມ່ນເຮົາຮຽນການບວກກ່ຽວກັບການເພີ່ມ ເອີຍ ດຽວກ່ອນ ແມ່ຄູໃສ່ໂຕນັ້ນເວົ້າສູ່ແມ່ຄູຟັງ ຫຼືວ່າເຂົາກຳພັງຢູ່ບໍ່? ຍັງໄດ້ຍິນຢູ່ຫັ້ນ. ກຸ່ມຫຼານຫັ້ນມີແຕ່ນາງພອນທະວີເທົ່ານັ້ນແຫຼະທີ່ລາວຂຽນຖືກຫັ້ນ ບັດນາຍຄູຊິສະຫຼຸບຫັ້ນບໍ່ຟັງ. ໂຕນີ້ເຂົາຖືກເບິດເດ້ນີ້ ໂຕນີ້ເຂົາກໍຖືກເບິດເດ້ ພາກນີ້ ເຮັດຈັ່ງໃດເຮົາຈຶ່ງຊະນະ? ອາຈານເວົ້າຄືໝົດນີ້ ຊິຟັງບໍ່ບັດນີ້? ຊິຟັງບໍ່? ເວົ້າດັງໆ ເບີໂຕນີ້ ຊິຟັງບໍ່? ຄ່ອຍຫຼາຍບໍ່ໄດ້ຍິນ ດັງໆ ຟັງກໍຟັງ. ຊົ່ວໂມງນີ້ແມ່ນເຮົາຮຽນກ່ຽວກັບການເພີ່ມຂຶ້ນເນາະ ເຊິ່ງການເພີ່ມຂຶ້ນນີ້ ທາງປະໂຫຍກສັນຍະລັກທີ່ເຮົາຈະຂຽນເນາະ ແບບທີ່ເຮົາຮຽນຜ່ານມານີ້ເນາະ ເຮົາຂຽນແບບນີ້ ນີ້ແມ່ນເຂົາເອີ້ນວ່າປະໂຫຍກສັນຍະລັກ ປະໂຫຍກສັນຍະລັກຂອງການຫຍັງ? ການບວກ ອັນນີ້ປະໂຫຍກສັນຍະລັກຂອງການບວກເນາະ. ສຳລັບຊົ່ວໂມງນີ້ແມ່ນເຮົາເອົາສ່ຳນີ້ ດຽວໃຫ້ພວກຫຼານເອົາປຶ້ມຂຽນວິຊາຄະນິດສາດຂຶ້ນມາ ໃຫ້ພວກຫຼານຂຽນເອົາປະໂຫຍກສັນຍະລັກສອງອັນນີ້ເດີ ໄດ້ບໍ່? ປະໂຫຍກສັນຍະລັກສອງອັນນີ້ ທີ່ກອງມາຮຽນເກົ່າ ແລ້ວຂຽນເອົາປະໂຫຍກສັນຍະລັກສອງອັນ 3 ບວກ 2 ເທົ່າກັບ 5 ແລ້ວກໍ 2 ບວກ 4 ເທົ່າກັບ 6.